ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ ແລະ ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຈີນໄຂກອງປະຊຸມເຈົ້າໜ້າທີ່ອາວຸໂສຄັ້ງທຳອິດອົງການຮ່ວມມືເສດຖະກິດອາຊີປາຊີຟິກປີ 2026. ໃນຕົ້ນເດືອນກຸມພານີ້, ກອງປະຊຸມເຈົ້າໜ້າທີ່ອາວຸໂສຄັ້ງທຳອິດຂອງອົງການຮ່ວມມືເສດຖະກິດອາຊີປາຊີຟິກ ຫຼື ເອເປັກ ປີ 2026 ໄດ້ໄຂຂຶ້ນຢູ່ນະຄອນກວາງໂຈຂອງຈີນ. ຫົວຂໍ້ສຳຄັນຂອງກອງປະຊຸມດັ່ງກ່າວຄື ການສ້າງປະຊາຄົມຮ່ວມຊະຕາກຳອາຊີປາຊີຟິກ, ຊຸກຍູ້ຄວາມຈະເລີນຮຸ່ງເຮືອງຮ່ວມກັນ, ພ້ອມທັງສຸມໃສ່ສາມຂົງເຂດທີ່ເປັນບຸລິມະສິດ ເຊັ່ນ ການເປີດປະຕູ, ການປະດິດສ້າງໃໝ່ ແລະ ການຮ່ວມມືໃນບັນດາຂົງເຂດ ແລະ ກົນໄກຕ່າງໆຢ່າງຮອບດ້ານ. ລົງເລິກປຶກສາຫາລືກ່ຽວກັບການຮ່ວມມືລາຍລະອຽດ ເພື່ອສະສົມຜົນງານໃຫ້ແກ່ກອງປະຊຸມຜູ້ນຳເສດຖະກິດອົງການຮ່ວມມືເສດຖະກິດອາຊີປາຊີຟິກ ທີ່ຈະຈັດຂຶ້ນໃນເດືອນພະຈິກປີນີ້. ປີນີ້ແມ່ນປີທີ່ຈີນຮັບໜ້າທີ່ເປັນເຈົ້າພາບເອເປັກຄັ້ງທີ 3. ກອງປະຊຸມເຈົ້າໜ້າທີ່ອາວຸໂສແມ່ນຈຸດຕົ້ນຕໍໃນການຊຸກຍູ້ການຮ່ວມມືຂອງເອເປັກ ແລະ ກະກຽມຜົນງານໃຫ້ແກ່ກອງປະຊຸມຜູ້ນຳ. ໃນວັນທີ 14 ກຸມພາ 2026, ທ່ານ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດຈີນ ຖະແຫຼງວ່າ ແຕ່ວັນທີ 1 ພຶດສະພາ, ຈີນຈະປະຕິບັດນະໂຍບາຍຍົກເວັ້ນພາສີສຳລັບ 53 ປະເທດອາຟຣິກາ ທີ່ມີການພົວພັນການທູດກັບປະເທດນີ້. ພ້ອມກັນນັ້ນ, ຈີນກໍຈະສືບຕໍ່ຊຸກຍູ້ການລົງນາມສັນຍາຄູ່ຮ່ວມເສດຖະກິດຮ່ວມ ແລະ ເປີດກວ້າງຄວາມສາມາດເຂົ້າເຖິງຕະຫຼາດໃຫ້ແກ່ບັນດາຜະລິດຕະພັນນຳເຂົ້າຂອງອາຟຣິກາສົ່ງໄປຈີນ ຜ່ານການຍົກລະດັບເສັ້ນທາງສີຂຽວຕື່ມອີກ. ທ່ານ ສີຈິ້ນຜິງ ເນັ້ນໜັກວ່າ ຕໍ່ໜ້າສະພາບການສາກົນທີ່ສັບສົນ ແລະ ຂາດສະຖຽນລະພາບ, ຈີນຍຶດໝັ້ນໃຫ້ຄຳໝັ້ນສັນຍາຮັກສາສັນຕິພາບໂລກ, ຊຸກຍູ້ການພັດທະນາລວມ ແລະ ສ້າງປະຊາຄົມແບ່ງປັນໃນອະນາຄົດ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວຕ່າງປະເທດທີ່ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ຂອບໃຈບັນດາທ່ານທີ່ໃຫ້ກຽດໃນການຕິດຕາມຮັບຊົມ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.